ປີ້ງຊີ້ນບ້ານໂມ້ຈຽງ ຄວັນ ແລະ ລົດຊາດທີ່ເປັນເອກະລັກ ດຶງດູດນັກທ່ອງທ່ຽວຫຼາຍຄົນດ້ວຍປະສົບການທີ່ເປັນເອກະລັກສະເພາະ ບ້ານແຫ່ງການປີ້ງ. ເຂດປົກຄອງຕົນເອງເຜົ່າຮານີໂມ້ຈຽງ ຕັ້ງຢູ່ນະຄອນຜູເອີ ແຂວງຢຸນນານ ເປັນທີ່ຮູ້ຈັກໃນຊື່ບ່ອນທີ່ດວງອາທິດຫັນໜ້າໄປ. ຢູ່ທີ່ນີ້ບໍ່ພຽງແຕ່ມີຮູບແບບທໍລະນີສາດທີ່ເປັນເອກະລັກສະເພາະເທົ່ານັ້ນ, ແຕ່ຍັງມີວັດທະນະທຳຊົນເຜົ່າສ່ວນນ້ອຍທີ່ເຂັ້ມຂຸ້ນອີກດ້ວຍ. ໃນໂອກາດບຸນລະດູການຕົງຈື້, ການປີ້ງຊີ້ນຢູ່ບ້ານໂມ້ຈຽງໄດ້ດຶງດູດນັກທ່ອງທ່ຽວຫຼາຍຄົນດ້ວຍປະສົບການທີ່ເປັນເອກະລັກສະເພາະ ບ້ານແຫ່ງການປີ້ງ ເນັ້ນໜັກເຖິງລັກສະນະຊົນນະບົດຂອງມັນ. ໃນເດືອນພຶດສະພາ 2025 ເມືອງໂມ້ຈຽງໄດ້ສະເໜີສ້າງຍີ່ຫໍ້ບ້ານແຫ່ງການປີ້ງ, ເຮັດໃຫ້ກາຍເປັນປະເດັນຮ້ອນແຮງ. ເມືອງແຫ່ງການປີ້ງ ຊວນຫຼົງ ຕັ້ງຢູ່ບ້ານລຽງລູ້, ຫ່າງຈາກໃຈກາງເມືອງ 12 ກິໂລແມັດ, ຖືກສ້າງຂຶ້ນເທິງພູ, ມີເນື້ອທີ່ 5,300 ຕາແມັດ, ມີຮ້ານປີ້ງບາບີຄິວຫຼາຍກວ່າ 130 ແຫ່ງ, ສ້າງເປັນໜ້າຂັ້ນໄດແຫ່ງການປີ້ງທີ່ສວຍງາມໜ້າປະທັບໃຈ. ອາຫານຢູ່ທີ່ນີ້ແມ່ນອຸດົມສົມບູນ ແລະ ຫຼາກຫຼາຍ, ຈາກຜັກປາສົດໆຈາກພູສູງ ແລະ ເຂົ້າກ່ຳໂມ້ຈຽງ ຈົນໄປເຖິງໝູລາດທ້ອງຖິ່ນ. ນັກທ່ອງທ່ຽວສາມາດເລືອກເອົາສ່ວນປະກອບດ້ວຍຕົນເອງ ແລະ ນຳມາປຸງແຕ່ງຢູ່ເຮືອນ. ອາຫານບາບີຄິວເທິງພູ ແລະ ເພີດເພີງການຮ່ວມມ່ວນຊື່ນຂອງການປີ້ງແບບຂາຍສົ່ງ, ກິ່ນຫອມຫວນຊວນໃຫ້ກິນຂອງໜໍ່ໄມ້ສົ້ມ, ການຮຸງດອງ ແລະ ອື່ນໆ ຢູ່ຮ້ານຂາຍອາຫານຄ້ອຍຄ່ຳ ຊວນເພີນລົດຊາດທີ່ເປັນເອກະລັກສະເພາະໃຫ້ແກ່ບາບີຄິວ. ຢູ່ເມືອງແຫ່ງນີ້ ການປີ້ງບໍ່ພຽງແຕ່ເປັນກິດຈະກຳໃຫ້ນັກທ່ອງທ່ຽວ ແລະ ບໍ່ພຽງແຕ່ສາມາດຊິມລົດຊາດອາຫານເທົ່ານັ້ນ, ແຕ່ຍັງສາມາດເບິ່ງນັກສະແດງທີ່ນຸ່ງຊຸດທີ່ສວຍງາມ, ສະແດງການເຕັ້ນພິເສດ, ສົນທະນາກັບຊາວບ້ານທ້ອງຖິ່ນອ້ອມຮອບເຕົາໄຟ ແລະ ສຳຜັດກັບປະສົບການກິດຈະກຳການທ່ອງທ່ຽວວັດທະນະທຳທີ່ອຸດົມສົມບູນ. ການພັດທະນາການທ່ອງທ່ຽວຊົນນະບົດໄດ້ເຮັດໃຫ້ທິວທັດທຳມະຊາດ ແລະ ວັດທະນະທຳພື້ນເມືອງຂອງບ້ານໂມ້ຈຽງໄດ້ຮັບການສົນໃຈຫຼາຍຂຶ້ນ. ໂຄງການບ້ານແຫ່ງການປີ້ງໄດ້ຮັບນັກທ່ອງທ່ຽວຫຼາຍກວ່າ 370,000 ເທື່ອຄົນ ນັບຕັ້ງແຕ່ເລີ່ມຕົ້ນ, ເຮັດໃຫ້ຊາວກະສິກອນຫຼາຍກວ່າ 500 ຄອບຄົວເພີ່ມລາຍໄດ້ ແລະ ບັນລຸເປົ້າໝາຍຂອງປີ້ງນ້ອຍ ເພື່ອກະຕຸ້ນອຸດສາຫະກຳໃຫຍ່. ນີ້ບໍ່ພຽງແຕ່ແມ່ນການສົ່ງເສີມເສດຖະກິດທ້ອງຖິ່ນຢ່າງມີປະສິດທິຜົນເທົ່ານັ້ນ, ຫາກຍັງແມ່ນເວທີໃຫ້ນັກທ່ອງທ່ຽວສຳຜັດກັບວັດທະນະທຳທ້ອງຖິ່ນຢ່າງເລິກເຊິ່ງອີກດ້ວຍ.